າຍປີຜ່ານມາ, ຊາວກະສິກອນເຮັດເຮືອນຮົ່ມມຸງຜ້າຢາງໃສ ເພື່ອປູກຜັກເປັນສິນຄ້າ, ໂດຍສະເພາະໃນການປູກຜັກໃນຍາມຝົນ. ຢ່າງໃດກໍຕາມ, ເຮືອນຮົ່ມດັ່ງກ່າວມີມູນຄ່າໃນການກໍ່ສ້າງຄ່ອນຂ້າງສູງ, ເນື່ອງຈາກວ່າຕ້ອງໄດ້ຊື້ຜ້າຢາງໃສ ແລະ ຕ້ອງໄດ້ເຮັດໂຄງຮ່າງເຮືອນຮົ່ມໃຫ້ແຂງແຮງ, ແໜ້ນໜາ ແລະ ສາມາດຕ້ານທານຕໍ່ລົມໃຫ້ໄດ້. ເຮົາເຮັດນີ້ກໍມຸງດ້ວຍແຍງ ແຍງຂາວ ແອ້ມດ້ວຍແຍງຂາວ ເພາະວ່າມັນກໍຕ່າງບ່ອນອື່ນ ແລ້ວກໍເຮົາກໍໄດ້ເຮັດຮ້ານ ເພື່ອວ່າເຮົາໄດ້ລ້ຽງເປັດທັງຄືນນຳ ເພາະວ່າເຮົາໄດ້ເຮັດຮ້ານ ທັງຄືນເຮົາກໍໄດ້ລ້ຽງເປັດ ເພາະວ່າໄດ້ໃຫ້ເປັດມັນສົນຮົ່ມ ຄືພິເສດ ເຮັດບໍ່ຕ່າງໝູ່ ບໍ່ເຄີຍເຫັນ. ມາພໍ້ຊາຍຜູ້ສົດສວຍ ໂຊກອຳນວຍໄດ້ມາພໍ້ ມັນໂລດພໍພະໄທຫຼາ ປານເຫັນນານ້ຳອັ່ງສັງ ກະປານໄດ້ເຂົ້າຈົນເຕັມເລົ້າອັ່ງສາງ ໂລດວ່າພໍປານຂ້ອຍພໍ້ຊ້າງໂຕເຜືອກງານິນ. ອັນຖືວ່າເຮືອນຮົ່ມມຸງດ້ວຍຜ້າແຍງ ແອ້ມດ້ວຍຜ້າແຍງນີ້ມີອັນດີ ໜຶ່ງ ຖືວ່າປະຢັດຕົ້ນທຶນໃນການເຮັດເຮືອນຮົ່ມ ເພາະເຮົາບໍ່ໄດ້ໃຊ້ໄມ້ຫຼາຍ. ອັນທີສອງມາ ເຮົາກໍບໍ່ໄດ້ໃຊ້ຜ້າກັນແສງ ອັນຖືວ່າເຮົາປະຢັດ ແລະ ຜົນຜະລິດຈະສູງກວ່າເຮົາປູກໃສ່ດິນເນາະ ແລະ ເຮົາລະກໍສາມາດປູກຜັກໄດ້ທຸກ ໝົດທົ່ວກາຍ ກະແນມເບິ່ງໜ້າເບິ່ງຕາ ດາລາກໍບໍ່ທໍ້ ດີໝົດອີ່ຫຼີ ບໍ່ຫຼືງາມນອກດຳໃນ ຂ້ອຍຄິດຢ້ານຈິດໃຈລາວບໍ່ທຸ່ນບໍ່ທ່ຽງ. ດັ່ງນັ້ນ ຈຶ່ງຢາກໃຫ້ຊາວກະສິກອນລອງເຮັດເຮືອນຮົ່ມດັ່ງກ່າວລອງເບິ່ງ, ເພາະມັນອາດຊ່ວຍທ່ານປັບປຸງການຜະລິດໃຫ້ດີຂຶ້ນກວ່າເກົ່າໄດ້. ວ່າອັນໃດຜູ້ອັນໃດ ຈິດໃຈດີບໍ່ ດີບໍ່ ຈິດໃຈດີບໍ່ ຢ້ານເພິ່ນເປັນຄົນຂີ້ສໍ້ ສົນເຫຼືອຢູ່ຍັງປີ. ເບິ່ງຊິກວດເບິ່ງລາສີ ພໍເປັນລູກເປັນຜົວຂອງຂ້ອຍໄດ້ບໍ່ ກ່ອນຊິເອົາສາມີຕ້ອງໃຫ້ຖືກໃຈພໍ່ ເພິ່ນເວົ້າເພິ່ນຈະເຮັດຖືກຕາມຕຳລາຂອງຄົນຜູ້ເຖົ້າ.